ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ມື້ນີ້ກຳລັງຊິໄປເຮັດວຽກເສີມຕໍ່ເນາະ ຫຼັງຈາກເລີກໂຮງຮຽນມາແລ້ວ ແລ້ວເຮົາກໍຊິໄປເຮັດວຽກເສີມຕໍ່ ແຕ່ກໍເວົ້າບໍ່ໄດ້ນະ ເຮັດວຽກອີ່ຫຍັງ. ພໍດີມື້ນີ້ພໍ່ມາໂຮງຮຽນ ເລີກໂຮງຮຽນເນາະ ມາໂຮງຮຽນ ກໍເຫັນພໍ່ເພິ່ນກໍ່ຫ້ອງນ້ຳຫັ້ນນະ ກໍ່ຕັ້ງແຕ່ມື້ວານແລ້ວ ຫຼັງຄາຫັ້ນລະແມ່ນແລ້ວລະ ຍັງແຕ່ກໍ່ຝາຫັ້ນນະ ແລ້ວກໍ່ໄປກໍ່ມາລະບລັອກບໍ່ພໍ ກໍເລີຍໄດ້ສັ່ງເຂົາເຈົ້າເອົາມາໃຫ້ດ່ວນ ສັ່ງຢູ່ໃກ້ໆເນາະ ແລ້ວກໍເຂົາເຈົ້າມາໃຫ້ ກຳລັງເອົາມາໃຫ້ຈັກໜ້ອຍ ຈັກໜ້ອຍເຂົາເຈົ້າກໍມາໃຫ້ແລ້ວ. ດຽວສົ່ງບລັອກ ເຂົາເຈົ້າມາສົ່ງບລັອກແລ້ວ ແລ້ວກໍຊິອອກໄປວຽກເສີມ ວຽກເສີມ ດຽວຊິຖ່າຍບັນຍາກາດໃຫ້ເບິ່ງເດີ. ເຫຼືອອີກແປດ ເພິ່ນມາສົ່ງບລັອກໃຫ້ເນາະ ບລັອກມັນບໍ່ພໍ. ຄວາມຄືບໜ້າຂອງ ອີ່ຫຍັງເກາະ ຫ້ອງນ້ຳເນາະ ນີ້ກໍຊິໄດ້ປະມານນີ້ແລ້ວ. ກຳລັງກໍ່ ພໍ່ກຳລັງກໍ່ຝາຢູ່ ຫຼັງຄາແມ່ນແລ້ວລະ ແລ້ວແຕ່ມື້ນັ້ນແຫຼະ ແລ້ວຍັງແຕ່ກໍ່ຝາ ກໍ່ໄປກໍ່ມາບລັອກບໍ່ພໍ ໄດ້ສັ່ງເຂົາເຈົ້າມາເພີ່ມເນາະ ສັ່ງດ່ວນເລີຍ ເພາະວ່າເພິ່ນໄດ້ປະສົມປູນລະຢ້ານປູນແຂງ. ໂອ້ ອີກກ້ອນໜຶ່ງໄປໃສ່ບໍ່ເນາະ ລັດເນາະ ກໍ່ອີກກ້ອນໜຶ່ງແລ້ວຈັ່ງປັກເຫຼັກລະໃສ່ເລີຍບໍ່ເນາະ. ພໍດີຢູ່ ແຕ່ມັນປັກເຫຼັກ ປັກໃສ່ນຳອັນນີ້ບໍ່ໄດ້ ປັກເຫຼັກຫັ້ນ ເອີ ປັກໃສ່ ບໍ່ໄດ້ເລີຍ. ປັກເປັນບ້າງນີ້ເນາະ. ອອກໄປນັ້ນກ່ອນ ກໍມື້ນີ້ບໍ່ແລ້ວເທື່ອຕິເນາະ. ບໍ່ແລ້ວ ມື້ນີ້ຄ່ຳແລ້ວເດ້. ອີພໍ່ກໍ່ຜູ້ດຽວ ກໍ່ຜູ້ດຽວ. ແມ່ລະຂົນບລັອກ ແມ່ລະຂົນບລັອກ ພໍ່ລະກໍ່ ປະສົມປູນ ປະສົມປູນ ປະສົມປູນ. ມີແຕ່ຊ່າງຈຳເປັນ ນີ້ນະ. ດຽວໄປເຮັດວຽກເສີມກ່ອນ ເລີ່ມຄ່ຳລະ ດຽວຊິມືດກ່ອນ. ທຸກຄົນ ຕອນນີ້ເຮົາກໍມາຮອດບ່ອນເຮັດວຽກເສີມເຮົາແລ້ວ ເຊິ່ງກໍເປັນຮ້ານ ເປັນເຮືອນຂອງນ້າບ່າວເນາະ ເພິ່ນຈະເຮັດອີ່ຫຍັງກໍ ແປງລົດເນາະ ແປງລົດຈັກທຸກຊະນິດເລີຍ. ເຮົາກໍຊິມາເຮັດວຽກເສີມຢູ່ທາງໜ້ານີ້ເນາະ ວຽກເສີມຂອງເຮົາຄືໜ້າທາງເນາະ. ນີ້ ຕອນນີ້ເພິ່ນກຳລັງແປງລົດຢູ່ ທັງຜົວທັງເມຍເລີຍ ເປັນພໍ່ຂອງນ້ອງປິນແກ້ວຫັ້ນນະ ທີ່ວ່າໄປເກັບຫອຍນຳຕິກທົ່ງນາ ຢູ່ທົ່ງນາແຕ່ມື້ນັ້ນຫັ້ນນະ ແລ້ວກະເປັນນ້າພ້າຍຜູ້ທີ່ໄປກິນເສສວນມື້ນັ້ນ ມື້ນັ້ນທີ່ເຂົ້າກ້ອງນຳຕິກຫັ້ນເນາະ. ນີ້ກະເປັນເຮືອນຂອງນ້ອງປິນແກ້ວເອງ. ດຽວຈະພາມາເບິ່ງແມ່ນ້ອງປິນແກ້ວເນາະ. ດຽວນີ້ເກັ່ງອະ ໄດ້ວິຊາອາຊີບນຳພໍ່ປິນແກ້ວເນາະ. ເອີ ເກັ່ງລະ ແຕ່ກີ້ແປງບໍ່ເປັນແມ່ນບໍ່? ເອີ ດຽວນີ້ເພິ່ນແປງເປັນແລ້ວ ແຕ່ກີ້ເພິ່ນແປງບໍ່ເປັນ. ອັນນີ້ເຮັດອັນເດີ ປ່ຽນນ້ຳມັນເຄື່ອງ. ໂອ້ ປ່ຽນຢາງລົດກໍເປັນເດ້ນີ້ ເປັນໝົດເລີຍແມ່ນບໍ່ນີ້? ລົດກໍໄດ້. ໂອ້ ມ້າງລົດກໍໄດ້. ອັນນັ້ນບໍ່ໄດ້ຮຽນໄດ໋ນີ້ເນາະ ຮຽນນຳຜົວເອົາ. ອັນນີ້ກໍເປັນອັນນ້າບ່າວເນາະ ເປັນພໍ່ຂອງນ້ອງປິ່ນແກ້ວ ເພິ່ນກຳລັງອັນແປງລົດຢູ່ເນາະ. ລະບົບສາຍໄຟຂັດຂ້ອງ. ເພິ່ນວ່າລະບົບສາຍໄຟຂັດຂ້ອງເນາະ ຄັນນີ້ເພິ່ນກຳລັງແປງຢູ່ນີ້ ແປງລົດທັງຜົວທັງເມຍເລີຍ. ໂອ້ ຄິດວ່າແມ່ນໃຜ ຜູ້ຈີ່ມາຫາ. ໄປໃສ? ໄປໃສມາ? ເອີ ມາຊື້ນ້ຳມາ ຊື້ ໂອ້ ຜູ້ຈີ່ມາຊື້ອັນນ້ຳຢູ່ນີ້ເນາະ ຊື້ກະແລັມຢູ່ນີ້ເນາະ. ບາຍບາຍ. ນີ້ກໍເປັນຮ້ານເປີດໃໝ່ນະ ມີເປັນກະແລັມ ເປັນນ້ຳຫຼາຍໆຢ່າງເນາະ ເປັນເລມອນໂຊດາ ເປັນອັນສະຕໍເບີຣີໂຊດາ ອີ່ຫຍັງຫຼາຍໆຢ່າງແຫຼະ. ອັນນີ້ວິທີປ່ຽນນ້ຳມັນເຄື່ອງ ປ່ຽນນ້ຳມັນເຄື່ອງລົດຈັກ. ອັນນີ້ລົດຫຍັງ ເວັບ 100 ບໍ່ແມ່ນຫວາ? ໂອ້ ເວັບຈີນເນາະ ເວັບຈີນ ນ້ຳມັນເວັບ 100. ຊຽນລະເດ້ນີ້ນະເນາະ. ຢາງໃນຮົ່ວກໍຮູ້ ອັນ ມ້າງຈັກໄດ້ໝົດ ມ້າງຈັກກໍໄດ້. ປ້າ ມ້າງຈັກກໍໄດ້ນີ້ນະ ຜ່າຈັກກໍໄດ້ບັດນີ້. ຍັງ ມ້າງໄດ້ຜ່າບໍ່ ມ້າງໄດ້ຜ່າບໍ່ໄດ້. ຍັງບໍ່ອັນ ຍັງຮຽນຢູ່ ຍັງບໍ່ຮອດຂັ້ນນັ້ນເນາະ. ພໍຊ່ວຍອັນ ພໍ ນອກໄດ້ ທາງໃນບໍ່ໄດ້. ມ້າງໄດ້ແຕ່ທາງນອກ ທາງອັນທາງໃນບໍ່ໄດ້. ແມ່ນມ້າງແລ້ວລະອັນນັອດບໍ່ພໍ ນັອດເຫຼືອດ້ວຍ. ມ້າງແລ້ວລະນັອດເຫຼືອດ້ວຍ ບໍ່ໄດ້ເດ້ເນາະ ອັນນີ້ເນາະ. ໄດ້ຮຽນໄປເນາະ. ຂີ່ໄປລະຕີນອອກບໍ່ໄດ້. ເອີ ເອົາ ບັດນີ້ເຮົາກໍຊິໄປກາງໂຕະກ່ອນເດີ ກາງໂຕະ. ແລ້ວຕອນນີ້ເຮົາກໍໄດ້ມານັ່ງປະຈຳຕຳແໜ່ງ ນັ່ງບ່ອນອັນເຮັດວຽກເຮົາແລ້ວທຸກຄົນ. ກໍຄືຢູ່ໜ້າຮ້ານຂອງພໍ່ນ້ອງປິ່ນແກ້ວເນາະ. ອັນນີ້ກໍເປັນຮ້ານຂອງເພິ່ນ ໜ້າຮ້ານຂອງເພິ່ນ ກໍຄືອັນອາຊີບຫຼັກໆຂອງເພິ່ນເລີຍເນາະ ເປັນອາຊີບໜຶ່ງທີ່ອັນລ້ຽງປາກລ້ຽງທ້ອງ ລ້ຽງຄອບຄົວຂອງເພິ່ນ ກໍຄືອາຊີບແປງລົດຈັກ ແປງລົດຈັກທຸກຊະນິດເລີຍເນາະ. ຕິກເອງກໍໄດ້ມານັ່ງຢູ່ໜ້າຮ້ານເພິ່ນ ກໍຄືເປັນວຽກເສີມ. ມື້ນີ້ລົດຫຼາຍໆ ລົດທ່ຽວທາງຫຼາຍໆ ທຸກຄົນ. ເປັນລົດທ່ຽວທາງ ແຕ່ວ່າມັນມືດນະ ມັນມືດແລ້ວມັນບໍ່ຄ່ອຍເຫັນປານໃດ ເຫັນແຕ່ບ່ອນອັນຕິກນັ່ງນີ້ແຫຼະ ເພາະວ່າມັນມີໂຄມໄຟຢູ່ນີ້ ໂຄມນ້ອຍຢູ່ນີ້ ກໍເລີຍຢາກແຈ້ງແດ່ໜ້ອຍໜຶ່ງ. ຄ່ຳເນາະ ຂະໜາດຄ່ຳກໍຍັງມີລູກຄ້າຢູ່ນີ້ນະ ໂມງນີ້ ຮ້ານຂອງນ້າບ່າວ ເຊິ່ງມີລູກຄ້າມາແປງລົດຫຼາຍໆ ທຸກຄົນ. ອັນ ຖ້າແມ່ນອັນຊ່ວງເຂົາເຈົ້າຂາຍຢາງຫັ້ນນະ ແຮ່ງໄດ້ແປງດີນີ້ນະ ຈົນບໍ່ວ່າງ ບໍ່ມີເວລາກິນເຂົ້າເລີຍເນາະ. ໄດ້ ລົດມີບໍ່? ມີ ສ່ວນຫຼາຍ. ຕອນນີ້ເຮົາກະແລ້ວວຽກເຮົາລະເນາະ ແລ້ວວຽກເສີມເຮົາລະ ຮອດໂມງລະ. ແລ້ວຕອນນີ້ນ້າບ່າວເຮົາຍັງບໍ່ທັນໄດ້ປິດຮ້ານເທື່ອໃດນີ້ ເພາະວ່າມີລູກຄ້າເຂົ້າມາຫຼາຍໆມື້ນີ້ ກຳລັງປິດ ກຳລັງກວາດທຳຄວາມສະອາດຮ້ານ. ຫາກໍເປັນ ມື້ນີ້ໄດ້ແປງລົດດີບໍ່ ບໍ່ຕັນ? ໄດ້ແປງລົດດີເນາະ ປານນີ້ຍັງ ແຕ່ຍັງບໍ່ແລ້ວເດ້ ຍັງບໍ່ແລ້ວອີກແມ່ນບໍ່ນີ້? ເອີ. ຍັງອີກຈັກຄັນ? ແມ່ນໝົດບໍ່ນີ້? ແມ່ນໝົດສອງຄັນ ອີກສອງສາມຄັນເນາະ. ວ້າ ມີອີກສາມຄັນຍັງແປງບໍ່ແລ້ວ. ຄັນນີ້ແມ່ນຂາຍ ແປງລົດມືສອງຂາຍ ຈົນດຶກເນາະ ຈົນຕອນນີ້ແມ່ນ 8 ໂມງທຸກຄົນ 8 ໂມງ ຫຼືວ່າ 2 ທຸ່ມເນາະ. ກໍກຳລັງເຮັດຮ້ານລະ ປິດຮ້ານ ກວ່າຊິໄດ້ກິນເຂົ້າເນາະ. ຕອນນີ້ເຮົາກໍມາເຮືອນຄົວ ເບິ່ງແມ່ປິ່ນແກ້ວເຮັດຫຍັງກິນ? ຈືນໄຂ່ອະ. ເອົ້າ ຂອງກິນແລງໄດ້ຈືນໄຂ່ນີ້ຫວາ? ຈືນໄຂ່ກິນແລງ. ອາຫານງ່າຍໆນີ້ລະ ກິນແບບງ່າຍໆເດ້. ກິນຈືນໄຂ່ແລ້ວເລີຍ. ໂອ້ ກິນ ຊຸບລວກຜັກກໍມີ. ຈືນປາເດ້. ຈືນປາ ຈືນໄຂ່ແມ່ນບໍ່ນີ້? ຈືນໄຂ່ ຈືນປາ. ນີ້ ນີ້ ເພິ່ນເຮັດແລ້ວເນາະ. ນີ້ອາຫານແລງເພິ່ນມີຈືນປາ ປາຈົນໝຸ່ນ. ປາຫັ້ນມັນຈືນບໍ່ໄດ້ ເປັນອັນເດີມເລີຍຕິ. ອ້າວ ເປັນອີ່ຫຍັງ? ຈືນເຂົ້າໄປແລ້ວກັນແມ່ນເອົາ ມັນໝຸ່ນໝົດ ແມ່ມັນເປັນກິນບໍ່ເປັນ. ອັນນີ້ກໍເປັນລວກຜັກ ຜັກອັນ ຍອດໝາກຊູເນາະ ຍອດໝາກຊູກັບ ຜັກບົ້ງ ຜັກບົ້ງ ແລ້ວກໍຈືນຊີ້ນໝູແຫ້ງ. ແນວກິນແລງ ອາຫານເຢັນ ແລ້ວກໍອີ່ຫຍັງເກາະ ຈືນໄຂ່ດາວ. ຈືນໄຂ່ດາວແລ້ວ. ຄືເຫັນປິ່ນແກ້ວ. ຮະ? ນອນຫວາ? ໄປໃສ? ຫຼິ້ນໂທລະສັບ. ຢູ່ໃນຫ້ອງຫັ້ນຫວາ? ໃຊ່. ນັ້ນຖ່າຍຄລິບຕິກຕັອກຢູ່. ຖ່າຍຄລິບຕິກຕັອກ ປິ່ນແກ້ວ ຫຼິ້ນໂທລະສັບ. ອອກເມືອ. ຕອນນີ້ກຳລັງຟ້າລົມແຮງທຸກຄົນ ຟ້າລົມຟ້າເຫຼື້ອມແລ້ວນີ້ນະ ຄືຝົນຊິຕົກເນາະ ຄືພາຍຸເຂົ້າເລີຍຕອນນີ້. ຟ້າລົມບັກແຮງນະ. ນີ້ຕອນນີ້ກຳລັງຊິອອກເມືອນະ ວ້າຍ ຟ້າເຫຼື້ອມ ຢ່າ ຊິອອກເມືອກັນເດີທຸກຄົນເດີ. ເພິ່ນເຮັດເອົາບິນເກົ່າໝຸ່ນໆ ເພາະວ່າເພິ່ນຖ່າຍ ເບິ່ງຝົນຄືຊິຕົກແຮງ. ບໍ່ແມ່ນ ເຂົາວ່າຊິ ມັນຂີ່ກະບິນບອກ. ຟ້າລົມບໍ່ແທ້ວ່າ. ຕອນນີ້ເຮົາກໍຮອດເຮືອນແລ້ວທຸກຄົນ ແຕ່ວ່າຍັງເຫັນພໍ່ຍັງກໍ່ຫ້ອງນ້ຳຢູ່ ຍັງບໍ່ເຊົາ ຍັງບໍ່ແລ້ວຢູ່ນີ້. ຕອນນີ້ແມ່ນອັນ 8 ໂມງປາຍ ເວລາ 8 ໂມງປາຍແລ້ວເນາະ. ພໍ່ຍັງກໍ່ຢູ່. ອັນນີ້ແມ່ແຕ່ງກິນ ເຮັດຫຍັງກິນແມ່ມື້ນີ້? ໄກ່. ຮະ? ຕົ້ມໄກ່. ຕົ້ມໄກ່. ໂອ້ ມື້ວານກິນເປັດ ມື້ນີ້ກິນໄກ່. ມື້ນີ້ອັນ ໄປວຽກເສີມແລ້ວບໍ່ໄດ້ແຕ່ງກິນເນາະ. ມື້ນີ້ມັນຈະແມ່ນອັນ ແມ່ແຕ່ງກິນ. ໄປກໍແບບ ຟ້າລົມເອົາແທ້ວ່າທຸກຄົນ. ພາຍຸຕ້ອງເຂົ້າແຫຼະ ຝົນຄືຊິຕົກແລ້ວນີ້. ຟ້າຮ້ອງຟ້າເຫຼື້ອມ ເບິ່ງດູ ຕົ້ມໄກ່. ໂອ້ ເຫັນຢູ່ບໍ່ທຸກຄົນ? ຢາກມືດເນາະ. ນີ້ຕົ້ມໄກ່ ໃກ້ຈະສຸກແລ້ວ. ນີ້ຊິພາໄປເບິ່ງອັນ ເບິ່ງພໍ່ຍັງກໍ່ຫ້ອງນ້ຳຢູ່. ວ້າ ຟ້າລົມແທ້ວ່າ. ຍັງກໍ່ບໍ່ແລ້ວອີກ. ຊ້ຳ ອັນ ຊ້ຳປູນຢູ່. ຝາບ່ອນນີ້ກໍໃກ້ຊິແລ້ວລະ. ສອງເບື້ອງນີ້ ຍັງອີກໜ້ອຍໜຶ່ງ ກໍ່ຕື່ມມື້ອື່ນໝົດມື້ກໍຊິແລ້ວແລ້ວ. ເພິ່ນໜ້າຈະຊ້ຳອີກໜ້ອຍໜຶ່ງ. ອັນນີ້ແມ່ເອົາອັນຜ້າບັດມາປົກອັນ ອີ່ຫຍັງເກາະ ດິນບລັອກ ຢ້ານຝົນຊິຕົກ ເພາະວ່າຟ້າລົມຟ້າເຫຼື້ອມມາແທ້ວ່າ. ຍັງກໍ່ບໍ່ເບິດເນາະ ຍັງກໍ່ບໍ່ເບິດເລີຍ ຢ້ານຝົນຕົກໃສ່ ມັນຊິເປື່ອຍ. ໄດ້ເອົາຜ້າມາປົກໄວ້. ນ້ອງແມ່ສົ້ມຢູ່ໃສ? ນ້ອງແມ່ສົ້ມຢູ່ໃສ? ອັນນີ້ຈະເປັນໜໍ່ໄມ້ສົ້ມ ກໍຄືໜໍ່ໄມ້ດອງ. ມັນມືດຢູ່ບັດນີ້. ດຽວເຮົາຊິມາເອົາອັນ ຕ່ອນໄກ່ອອກ ແລ້ວກະຊິເອົາໜໍ່ໄມ້ດອງໃສ່ ໜໍ່ສົ້ມໃສ່. ຕອນນີ້ມັນກໍສຸກແລ້ວທຸກຄົນ. ດຽວຊິຖາງຕ່ອນໄກ່ອອກ ເພາະວ່າອັນ ແມ່ວ່າຊິເຮັດຕຳແຈ່ວສົ້ມ ແລ້ວກະອັນ ຈ້ຳແຈ່ວເອົາລະແລ້ວຫັ້ນນະ ນ້ຳມັນ ແລ້ວກະໃສ່ອັນ ໜໍ່ໄມ້ສົ້ມ ຫຼືວ່າໜໍ່ໄມ້ດອງຫັ້ນ ໃສ່ແລ້ວກະສົດເອົາ. ມື້ວານກິນ ມື້ວານກິນອັນເປັດ ມື້ນີ້ກິນໄກ່. ໂອ້ ໄສ້ນີ້ຍາວເນາະ. ຫົວສີໄຄ. ບັດນີ້ເຮົາກໍຊິມາເອົາໜໍ່ໄມ້ຕົ້ມໃສ່ເລີຍ. ກໍບໍ່ໄດ້ໃສ່ຫຼາຍເນາະ ໃສ່ຫຼາຍມັນກໍຊິສົ້ມໂພດ ໃສ່ໜ້ອຍໜຶ່ງ. ໃສ່ສ່ຳນີ້ກໍພໍ ດຽວມັນຊິສົ້ມ ສົ້ມໂພດຫັ້ນນະ ສົ້ມຫຼາຍ. ແລ້ວກໍປິດຝາໝໍ້ໄວ້. ບັດນີ້ເຮົາກໍຊິມາຕຳແຈ່ວສົ້ມ ເພື່ອຈ້ຳ ອັນ ເອົາໄວ້ຈ້ຳຊີ້ນໄກ່ນະ ຈ້ຳຕອນໄກ່. ອັນນີ້ກໍເປັນເຜັດດິບ ເຮົາຈະໃສ່ເຜັດດິບ ເຜັດອັນສຸກແດ່ ເຜັດອັນຂຽວແດ່ ເຜັດແດງແດ່ ເຜັດຂຽວແດ່. ເຜັດ ໃສ່ເບິດເລີຍຊະ. ອັນນີ້ກໍໝາກກະຖິນ ເອົາມາແຕ່ເຮືອນອູ່ຕັ້ງແຕ່ມື້ນັ້ນ ກັບແລ້ວເຫຼືອແຕ່ສ່ຳນີ້. ກໍຊິໃສ່ແປ້ງນົວ ຜົງຊູລົດ. ກະທຽມ ກະທຽມໜີບໜຶ່ງເນາະ ແລ້ວກໍນ້ຳຕານ ນ້ຳຕານໃສວະ ຕູ້ເຢັນບໍ? ໃສ່ນ້ຳ ເອົານ້ຳຕານມາໄວ້ຕູ້ເຢັນແລ້ວຕົວມົດມັນຊິຂຶ້ນຫັ້ນນະ ມົດຂຶ້ນຫຼາຍໆ ໄດ້ເອົາໄປໄວ້ຕູ້ເຢັນ. ນ້ຳຕານຊາຍ ເອົ້າ ຄືບໍ່ລົງ ເປັນກ້ອນຢູ່. ນ້ຳຕານໜຶ່ງບ່ວງ ຕຳບາດນີ້. ໂອ້ ມີຫາງຫອມປ້ອມໃສ່ແຮ່ງຊິຫອມເລີຍ. ດຽວຊອກກ່ອນ ເພື່ອມີຫາງຫອມປ້ອມຢູ່ຕູ້ເຢັນ. ໂອ້ຍ ບໍ່ມີຫຍັງເລີຍ ບໍ່ມີຫອມຈັກເສັ້ນ. ຢ່າມັນຫັ້ນເນາະ. ຄັນວ່າມີອັນຫາງຫອມປ້ອມໃສ່ນະ ຫອມໆ ລົດຊາດມັນຄືວ່າປ່ຽນເລີຍນະ ຄືວ່າແຊບເລີຍນະ. ຝົນຕົກລະ ຝົນຕົກບັກແຮງ. ແລ້ວກໍຊິມາປາດໝາກນາວໃສ່ນະບັດນີ້ ໃສ່ໜ່ວຍໜຶ່ງເລີຍ. ປາດໝາກນາວກໍຈະແມ່ນນ້ຳຫຼາຍແທ້ວະ. ບໍ່ອີໂປ. ແລ້ວກໍນ້ຳປາ. ໜຶ່ງບ່ວງ ສອງບ່ວງ ພໍຊະ ຢ້ານເຄັມ. ແລ້ວກໍຊິຊີມມັນກ່ອນເນາະ. ອ້າວ ແຊບ. ດຽວຊິເອົານ້ຳແກງໄກ່ຢອດໃສ່ໜ້ອຍໜຶ່ງ. ໃສ່ພໍມັນມີ ໃຫ້ມັນມີນ້ຳຕື່ມໜ້ອຍໜຶ່ງ. ໃສ່ເບິດຊະ. ຊີມນີ້ກ່ອນ. ສົ້ມຈີດຈາດ. ແລ້ວຈະໃສ່ນ້ຳຕານຕື່ມໜ້ອຍໜຶ່ງ ແລ້ວກະນ້ຳປາອີກໜ້ອຍໜຶ່ງ. ແຊບ. ອຸ້ຍ ນີ້ນ້ຳແຈ່ວຂອງເຮົາກໍແລ້ວແລ້ວ ແລ້ວກໍຕົ້ມໄກ່ເນາະ ຕົ້ມໄກ່ເຮົາ. ໂອ້ຍ ຍັງຊິໄວ້ໃສບາດນີ້ ຈອງໄວ້ນີ້ກໍຊະເນາະ. ຕົ້ມໄກ່ ນີ້ເຮົາກໍຊິມາເບິ່ງໝໍ້ແກງຂອງເຮົາ ນີ້ ມັນກໍສຸກແລ້ວ. ດຽວຊິຊີມເບິ່ງກ່ອນວ່າມັນຈາງຍັງບໍ່. ພໍດີລະ ພໍດີເລີຍ. ກໍຊິມາປຸງໝໍ້ເລີຍບາດນີ້. ຊຶບ ຊິຕັກແກງເນາະ ກິນເຂົ້າບາດນີ້ນະ ຫາເຂົ້າເລີຍ. ຝົນກໍຕົກແລ້ວທຸກຄົນເດີ. ອັນນີ້ກໍເອົາໄວ້ສົດເນາະ ກິນ ບໍ່ມີນ້ຳແກງລະ ມັນຢາກແຄ້ນເຂົ້ານະ ຕ້ອງມີນ້ຳແກງສົດ. ຂຶ້ນມາກໍຂຶ້ນມາຊະ. ໄປທຸກຄົນ ໄປກິນເຂົ້າກັນເລີຍ. ບາດນີ້ເຮົາກໍຊິມາຕັດໄກ່ເນາະ ກໍຕັດໄກ່ເປັນຕອນ ຕັດໃຫ້ມັນເປັນຕອນພໍດີຄຳຫັ້ນແຫຼະທຸກຄົນ ໃຫ້ມັນເປັນຕອນພໍດີຄຳ ພໍດີກິນງ່າຍເນາະ. ນີ້ເຮົາກໍຊິມາຕັດບ່ອນກົກປີກມັນ ນີ້ ຕັດເທື່ອລະຕອນ ເທື່ອລະຕອນເລີຍ. ກໍຕັດຕອນບໍ່ໃຫຍ່ຫຼາຍ ແລ້ວກໍຕອນບໍ່ນ້ອຍຫຼາຍເນາະ ຕັດພໍດີ ພໍດີກິນນີ້ແຫຼະ ພໍດີເຮົາກິນງ່າຍ. ສັບໆໆ ເປັນຊິ້ນ ເປັນຊິ້ນ. ຫຼັງຈາກທີ່ເຮົາສັບເປັນຊິ້ນເປັນຕອນແລ້ວ ແລ້ວເຮົາກໍຊິເອົາເກືອເນາະ ເອົາເກືອມາໂຮຍໆໆໃສ່ ເພື່ອໃຫ້ມັນມີລົດຊາດ ແບບວ່າໄດ້ລົດອູມາມິຕື່ມ ໃຫ້ມັນແຊບຂຶ້ນຕື່ມ. ແລ້ວເຮົາກໍຊິມາແຕ່ງແຈ່ວ ແຕ່ງແຈ່ວໃຫ້ພໍ່ເນາະ ເພາະວ່າພໍ່ບໍ່ກິນນ້ຳຕານ ລາວເປັນ ຖ້ານ້ຳຕານຂຶ້ນຫັ້ນນະ ສົມມຸດວ່າເປັນເບົາຫວານກໍຍັງບໍ່ແມ່ນຫັ້ນນະ ຖ້ານ້ຳຕານຂຶ້ນສູງ ແລ້ວເຮົາກໍຊິມາແຕ່ງຕ່າງຫາກໃຫ້ລາວ ເອົາໝາກເຜັດປົ່ນໃສ່ ແລ້ວກໍປາດບັກນາວເນາະ ປາດບັກນາວໃສ່ໜ້ອຍໜຶ່ງ ບີບໃສ່ໜ້ອຍດຽວ ຖ້າວ່າໃສ່ຫຼາຍມັນກໍຊິສົ້ມໂພດ ເພາະວ່າເຮົາບໍ່ໄດ້ໃສ່ນ້ຳຕານເດ້ເນາະ. ນີ້ເຮົາບີບໃສ່ໜ້ອຍດຽວ ບິ້ງໜຶ່ງກໍຍັງບໍ່ເບິດຊ້ຳນະ ບີບພໍແຕ່ຢອດ ສາມສີ່ຢອດນີ້ເນາະ ແລ້ວກໍເອົາຜົງວິເສດໃສ່ ນັ້ນກໍຄືແປ້ງນົວເນາະ ໃສ່ໜ້ອຍໜຶ່ງ ໃສ່ແນວລະໜ້ອຍຫັ້ນແຫຼະທຸກຄົນ. ຊິໃສ່ນ້ຳປາກະບໍ່ໄດ້ເນາະ ເພາະວ່າເພິ່ນບໍ່ມັກນ້ຳປາເດ້ ເພິ່ນບໍ່ມັກນ້ຳປາ ຊິໄດ້ເອົານ້ຳແກງ ນ້ຳຕົ້ມໄກ່ນີ້ໃສ່ ໃສ່ໜ້ອຍໜຶ່ງ ພໍໃຫ້ມັນເປັນນ້ຳເນາະ ໃຫ້ເພິ່ນຈ້ຳກັບຕອນໄກ່ຫັ້ນແຫຼະເນາະ. ອັນນີ້ກໍຄືເປັນແຈ່ວຂອງພໍ່ເຮົາເອງ ນີ້ ເພິ່ນກໍກິນງ່າຍໆດອກ. ອັນນີ້ແມ່ນໃຫ້ແມ່ຈັບກ້ອງໃຫ້ ຈັກໄປຖ່າຍອີ່ຫຍັງບຸ. ຕ້ອງຫຼາຍແປ້ງກໍ ອັນນີ້ແຈ່ວສົ້ມ ແຈ່ວນ້ຳຕານ ອັນນີ້ແຈ່ວໝາກເຜັດໂຂດ ນ້ຳເຜັດບໍ່ມີລະ. ໃສ່ເກືອບໍ່ຫຼາຍ ເປັນກ້ອນເປັນກ້ອນຢູ່ ມັນຍັງວ່າຈາງ. ນີ້ເກືອ ຕົ້ມເກືອ. ມັນເຮັດເຍີະຢູ່ ເກືອ. ຝົນກໍຝົນວ່າໄປຊະ ຝົນເຊົາ ເຮັດຄືວ່າອັນຝົນຊິແຮງແທ້ ຟ້າລົງ ຟ້າມືດຟ້າລົງ. ມາເດີ ຄົນເຂົ້າກັນເດີ ຍັງບໍ່ໃສ່ໄມລະ ບໍ່ໄດ້ຍິນ ເອົາອອກຊະ ໄດ້ຍິນຄ່ອຍຢ່າງ ຖ່າຍບາງຕອນບາງ ລືມປາດຸກ ບໍ່ຊື້ ບໍ່ຊື້ເຂົ້າເຈ້ຍມາ. ໝູປູຜັດສອງມືແຊບ ເອົາໄປພາຍ ມັນຈະຕົກ ຕົກຕິດນະ ໂອ້ ຍາວເກີນ ໝູເຕີມຕົກ. ກິນຢາແລ້ວ ຢາດີສາຍຕາ ຢາ ຢາ ມັນເປັນມືບັດ ເສົ້າ ຄືມັນຈະ ມັນບອກຄືກິນມັນຈະແສບ ເຈັບຫົວ ໄອຈາມໄປຈາມມາ ລູກນ້ອຍຢູ່ ແຕ່ວ່າແສບມັນຈະ ຖ້າບໍ່ກິນມັນຕື່ນ ມັນເຈັບຫົວ ຈະໂຄດຢາກນອນ ມັນສວຍ ມັນເຈັບຫົວ ເປັນສອງ. ພໍດີມື້ສວຍນີ້ກຳລັງຊິອອກໄປອັນວຽກເນາະ ອອກໄປເຮັດວຽກຕື່ມລະ ອັນ ເອື້ອຍອູເອົາຂອງຕ້ອນ ຂອງຝາກຈາກອັນ FC ທາງອອສເຕຣເລຍເນາະ ຂອບໃຈເດີ ຂອບໃຈຫຼາຍໆເນາະ ຂອບໃຈອັນ FC ທາງອອສເຕຣເລຍເນາະ FC ເອື້ອຍອູ ອັນເພິ່ນໄດ້ອັນເອົາເງິນມາສ້າງອັນວັດເນາະ ວັດບ້ານໂພນມ່ວງ ບ້ານເອື້ອຍອູຫັ້ນແຫຼະ ແລ້ວເພິ່ນກໍຍັງໄດ້ອັນມີນ້ຳໃຈໃຫ້ຂອງຝາກຂອງຕ້ອນກັບທຸກໆຄົນເນາະ ເປັນອັນມີນາ ເປັນກຸກກິກ ເປັນຫຍັງເນາະ ເພິ່ນໃຫ້ ແລ້ວກໍເຮັດເອງ ຂອບໃຈຫຼາຍໆເດີ. ນີ້ ອັນເພິ່ນໃຫ້ນີ້ ເອື້ອຍອູເອົາມາໃຫ້ນີ້ກໍຈະເປັນອັນໝີ່ເນາະ ເປັນໝີ່ເສສວນນະ ໝີ່ກຳລັງອັນຮິດໆຊ່ວງໜຶ່ງດອກ ໝີ່ອັນນີ້ ແຕ່ກີ້ ແຕ່ວ່າຍັງຊີມບໍ່ຄົບລົດເນາະ ໄດ້ຊີມແຕ່ສອງສາມລົດນີ້ແຫຼະ. ອັນນີ້ເອື້ອຍອູເພິ່ນອັນເອົາມາໃຫ້ນີ້ແມ່ນອັນຄົບລົດເລີຍ ຄົບທຸກລົດຊາດເລີຍ. ໃນແກັດໜຶ່ງນີ້ຈະມີ 12 ປ໋ອງ 12 ອັນບໍ ແມ່ນລະ 12 ອັນເນາະ ຈະເປັນໝີ່ຈີນນະ ມີລົດ ມີຄົບທຸກລົດເລີຍ. ດຽວຊິເອົາອອກມາໃຫ້ເບິ່ງເດີ. ຈະເປັນສີສົ້ມເນາະ ແລ້ວກໍສີແດງ ແລ້ວກໍສີບົວ ເປັນສີບົວ ແລ້ວກໍສີຂຽວ ຫຼື ສີຟ້າ ສີຂຽວມິ້ນບໍ ສີນີ້ ເປັນແບບຂຽວໆເນາະ. ມີຢູ່ສາມ ສີ່ລົດເນາະທຸກຄົນ ມີຢູ່ສີ່ລົດ ແລ້ວກໍຍັງມີຢູ່ໃນແກັດຢູ່ເນາະ ມີ 12 ປ໋ອງ ໃນໜຶ່ງແກັດ. ໂອ້ ຂອບອົກຂອບໃຈຫຼາຍໆ ສຳລັບຂອງຝາກຂອງຕ້ອນ ນີ້ກໍຊິກິນໄດ້ຫຼາຍມື້ຢູ່. ພໍດີບໍ່ໄດ້ຊິມ ຍັງບໍ່ໄດ້ຊິມແມ່ນລົດອັນ ລົດນີ້ບໍ ລົດນີ້ຍັງບໍ່ໄດ້ຊິມເທື່ອ ລົດນີ້ ແລ້ວກໍ ອັນນີ້ໄດ້ຊິມແລ້ວ ລົດສີນີ້ກໍຍັງບໍ່ໄດ້ຊິມບໍ ສີສົ້ມ ນີ້ກໍບໍ່ໄດ້ຊິມ. ມັນຈະມີແບບອັນ ມັນຈະມີແບບເປັນເຈ້ຍຫັ້ນນະ ເປັນເຈ້ຍອອກເລີຍ ຄ້າຍໆຄືໂຈກຫັ້ນນະ ເຄີຍຊິມແຕ່ໂຕນັ້ນເນາະ ແລ້ວໂຕນີ້ມັນຈະເປັນແບບຝາງວ ມັນຈະມີສອງອັນນີ້ແຫຼະ. ນີ້ກໍຈະປະມານນີ້ເນາະທຸກຄົນ. ວັນນີ້ເຮົາກໍມີອັນກິນແບບ ຫິວເຂົ້າແລ້ວກໍບໍ່ມີຫຍັງກິນເນາະ ບໍ່ໄດ້ແຕ່ງຫຍັງ ກໍຄືຊິໄດ້ເອົາໝີ່ໄປຕົ້ມ. ແລະສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລໃຫ້ຕິກ ຊ່ອງຕິກສາວລາວລັງສາແດ່ເດີ. ບາຍບາຍ.